ໃສ່ອົກຊີໝົດຄືນ. ອໍ ຫາກຊື່ນຂຶ້ນກວ່າເກົ່າເນາະ. ເບິ່ງສະພາບຄືຊິຊື່ນຂຶ້ນກວ່າເກົ່າຢູ່ຈັກໜ້ອຍ. ຖ້າເບິ່ງ ທາງເບິ່ງແພດເບິ່ງໝໍເພິ່ນ ແລ້ວຈັ່ງຊາຍໆ ຖາມເພິ່ນເບິ່ງວ່າ ຄັນຢາກຍ້າຍໄປຫັ້ນນະ ມັນສາມາດໄດ້ບໍ່? ໃຫ້ເພິ່ນຕິດຕໍ່ທາງໂຮງໝໍລັດຖະບານ ວ່າມັນມີຕຽງວ່າງບໍ່? ຕຽງສຸກເສີນເນາະ ຕຽງອົກຊີ ຄັນໄປບໍ່ມີຕຽງວ່າງກໍເອົາໄປຖິ້ມຊື່ໆເດ້. ຍາກເນາະ. ແມ່ນແລ້ວ. ດຽວຕ້ອງເບິ່ງກ່ອນ ມີແຕ່ເບິ່ງກ່ອນນັ້ນແຫຼະ. ແມ່ນ ໃຫ້ເພິ່ນອັນນັ້ນໃຫ້ ປະມານນັ້ນ ເພາະວ່າ ແມ່ນ ເພິ່ນເປັນລະບົບຢູ່ດອກທາງນີ້ນະ. ໂດຍ. ງ່າຍຢູ່ ຊາວຂ້ອຍວ່ານະ. ງ່າຍຢູ່ເນາະ. ກໍທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊ ພີ່ນ້ອງເນາະ ເບິ່ງຄລິບເບິ່ງໂຄສະນາ ພີ່ນ້ອງເອີຍເນາະ ໃນຊ່ອງ YouTube ຂອງເຮົາ ພີ່ນ້ອງ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາ ພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ ຕອນເຊົ້າໆ ພີ່ນ້ອງເອີຍເນາະ ຖ່າຍຄລິບ ຫຼືວ່າອັບເດດ ກະຊິໂທຖາມອາການຫຼານນ້ອຍເນາະ ພີ່ນ້ອງເນາະ ລູກຊ່າງວຽງ ພີ່ນ້ອງເອີຍເນາະ ເມື່ອວານນີ້ກໍຍັງຢູ່ໃນຄວາມໜ້າເປັນຫ່ວງຢູ່ ພີ່ນ້ອງເອີຍເນາະ ບັດນີ້ມັນຜ່ານພົ້ນຄືນນີ້ໄປໄດ້ເນາະ ພີ່ນ້ອງເນາະ ເຮົາກໍເລີຍຊິລອງໂທເບິ່ງ ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ບ່າວວຽງມາກັບຕູ້ສິດຫັ້ນ ກໍປະມານທຸ່ມໜຶ່ງ ພີ່ນ້ອງ ອອກມາແຕ່ພຸ້ນນະ ອອກມາແຕ່ມຸກ ພີ່ນ້ອງເນາະ ຂ້າມດ່ານມາ ມາຮອດເຮືອນກໍ 3-4 ທຸ່ມ ພີ່ນ້ອງເນາະ ມາຟັງ ຫຼືວ່າມາເບິ່ງເນາະ ພີ່ນ້ອງເນາະ ວ່າຕອນນີ້ອາການເພິ່ນດີຂຶ້ນແລ້ວບໍ່ເນາະ ພີ່ນ້ອງເນາະ ເພາະວ່າເມື່ອຄືນນີ້ເຮົາຖາມ ຫຼືວ່າເຮົາໂທເບິ່ງ ກະອັບເດດອັນໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມໄປນຳກັນນະ ພີ່ນ້ອງ ເພາະວ່າເວົ້າງ່າຍໆວ່າ ຢູ່ໂຮງບານອັນນັ້ນຕອນນີ້ນະ ມີແຕ່ບ່າວໂອດິຜູ້ດຽວຖ່າຍຄລິບນະ ພີ່ນ້ອງ ມີແຕ່ບ່າວໂອດິຜູ້ດຽວຖ່າຍຄລິບ ແລະ ການອັບເດດລາງເທື່ອກໍມັນກໍຊິບໍ່ຫຼາຍເນາະ ມັນບໍ່ຫຼາຍຊ່ອງ ທີມງານກໍຄືເວົ້າຫັ້ນແຫຼະ ການໄປການມານີ້ ມັນຕ້ອງມີຄ່າໃຊ້ຈ່າຍ ເພາະວ່າມັນຢູ່ບ້ານເພິ່ນເດ້ ພີ່ນ້ອງ ມັນກະຄ່າໃຊ້ຈ່າຍມັນກະຊິສູງກວ່າ ແຕ່ທາງທີມງານນີ້ຢາກໄປເບິດຄູ່ຄົນຢູ່ແຫຼະ ພີ່ນ້ອງເອີຍເນາະ ຢາກໄປຢ້ຽມໄປຢາມໄປອັນນັ້ນເບິດຄູ່ຄົນຢູ່ ແຕ່ວ່າມັນຕ້ອງໃຊ້ຄ່າໃຊ້ຈ່າຍ ພີ່ນ້ອງເອີຍເນາະ ຈັ່ງໃດກໍເບິ່ງຊົມໄປນຳກັນ ເພາະວ່າເຮົາມາເຮືອນເຮົາກໍຍັງຄຶດເນາະ ພີ່ນ້ອງ ເຮົາກໍຍັງຄຶດນຳຢູ່ ພີ່ນ້ອງເອີຍເນາະ ດຽວຊິລອງໂທເບິ່ງກ່ອນ ພີ່ນ້ອງເອີຍ ເພິ່ນເປັນແນວໃດຕອນເຊົ້ານີ້ ຜ່ານຄືນນີ້ໄປ. ຮັລໂຫຼ ໄດ້ເພື່ອນ ໂດຍ ອັນແນວໃດຕອນເຊົ້ານີ້? ຕອນເຊົ້ານີ້ເພິ່ນກໍມາເຊັກຕົວເລື້ອຍໆ ວ່າໄຂ້ຂອງນ້ອງມັນນະ ມັນບໍ່ຢາໄຂ້ນະໂຕ ມັນຍັງມີໄຂ້ຂຶ້ນຢູ່ບໍ່? ແມ່ນ ກາງຄືນມັນໄຂ້ເລີຍ ທ່ຽວໄຂ້ເບິດຄືນເລີຍ ເພິ່ນເຊັກຕົວປະມານສາມສີ່ເທື່ອເມື່ອຄືນນີ້ ເພິ່ນກໍເອົາຢາໃຫ້ກິນຕາມເວລາ. ອໍ ເພິ່ນກໍພົ່ນຢາຕາມເວລາ ພົ່ນຢາປອດ ເພາະໄຂ້ມັນຂຶ້ນສູງ 40 39 40 ພຸ້ນ. ກໍເລີຍເຮັດໃຫ້ມັນຮ່າງກາຍອ່ອນເພຍ ແຕ່ວ່າມັນກໍເວົ້າໄດ້ແລ້ວ ນ້ອງມັນກໍເວົ້າໄດ້ແລ້ວ. ເວົ້າໄດ້ແລ້ວບໍ່ດຽວນີ້? ບໍ່ໄດ້ໄອບໍ່ເມື່ອຄືນ? ໄອ ເລື່ອງໄອນະກໍໄອຢູ່ ເວລາມັນໄຫ້ແລ້ວມັນກໍໄອ ແຕ່ວ່າມັນເວົ້າໄດ້ນະ. ມັນຫາຍກວ່າເກົ່າ ເພາະວ່າມັນໃສ່ອົກຊີໝົດຄືນ. ອໍ ຫາກຊື່ນຂຶ້ນກວ່າເກົ່າເນາະ. ເບິ່ງສະພາບຄືຊິຊື່ນຂຶ້ນກວ່າເກົ່າຢູ່ຈັກໜ້ອຍ. ຖ້າເບິ່ງ ທາງເບິ່ງແພດເບິ່ງໝໍເພິ່ນ ແລ້ວຈັ່ງຊາຍໆ ຖາມເພິ່ນເບິ່ງວ່າ ຄັນຢາກຍ້າຍໄປຫັ້ນນະ ມັນສາມາດໄດ້ບໍ່? ໃຫ້ເພິ່ນຕິດຕໍ່ທາງໂຮງໝໍລັດຖະບານ ວ່າມັນມີຕຽງວ່າງບໍ່ ຕຽງສຸກເສີນເນາະ ຕຽງອົກຊີ ຄັນໄປບໍ່ມີຕຽງວ່າງກໍເອົາໄປຖິ້ມຊື່ໆເດ້. ຍາກເນາະ. ແມ່ນແລ້ວ. ດຽວຕ້ອງເບິ່ງກ່ອນ ມີແຕ່ເບິ່ງກ່ອນນັ້ນແຫຼະ. ແມ່ນ ໃຫ້ເພິ່ນອັນນັ້ນໃຫ້ ປະມານນັ້ນ ເພາະວ່າ ແມ່ນ ເພິ່ນເປັນລະບົບຢູ່ດອກທາງນີ້ນະ. ໂດຍ. ງ່າຍຢູ່ ຊາວຂ້ອຍວ່ານະ. ງ່າຍຢູ່ເນາະ ເພິ່ນກໍເຂົ້າມາເບິ່ງອາການເລື້ອຍໆຢູ່ເນາະ. ເພິ່ນເບິ່ງບໍ່ຂາດດອກ ເພິ່ນເບິ່ງລຸ້ນຈົນຍາດບໍ່ໄດ້ນອນພຸ້ນແຫຼະ ເພິ່ນທ່ຽວມານະ. ປາກົດວ່າ ໂອ້ຍ ຫ້າຫົກເຈັດເທື່ອພຸ້ນຈ້ະ. ເທື່ອນີ້ ອັບເດດໃຫ້ FC ເບິ່ງໄດ້ບໍ່ດຽວນີ້ນະ? ກໍຖ່າຍລົງແລ້ວໜ້ອຍໜຶ່ງ. ຖ່າຍລົງຊ່ອງ ກຳລັງຖ່າຍ ເພິ່ນເຂົ້າໄປອັນເຊັດຕົວເຊັດຫຍັງມັນ ແລ້ວຄ່ອຍອອກມາ. ອໍ ເນາະ ຕອນນີ້ນະເພິ່ນໝໍແມ່ນຖ່າຍຄລິບຢູ່. ເບິ່ງ ຂ້ອຍຊິພາໄປໃຫ້ເບິ່ງ. ພາໄປກໍຄືເກົ່ານະ ຄົນລະເຄື່ອງ ບໍ່ໄດ້ເປີດອັນນະ ເປີດກ້ອງ ເປີດກ້ອງເອົານະ ບໍ່ໄດ້ຖ່າຍ ບໍ່ໄດ້ເຮັດເຄື່ອງດຽວກັນ. ບໍ່ໄດ້ ທຳມະດາ ຕ້ອງເບິ່ງໄປເລື້ອຍໆ ຕ້ອງເບິ່ງໄປເລື້ອຍໆ ເພາະວ່າເວົ້າງ່າຍໆຊະ ຢ່າງເກັ່ງກໍນອນໄດ້ແຕ່ຄືນແລງນີ້ແລ້ວ ມັນເບິດເງິນຄັກເດ້. ຈ່າຍໄປແລ້ວບໍ່ ອັນເງິນນອນຄືນ? ຍັງບໍ່ໄດ້ຕັດຮອບ. ເອີ ຍັງບໍ່ໄດ້ສະຫຼຸບ. ມັນທັນຮອດ ຢ້ານມັນທັນຮອດຂວບເຮົາໄປເນາະ. ແມ່ນ ເຮົາຊ່ອຍໆຈັກໜ້ອຍ ເຮົາຊິພົວພັນເບິ່ງ. ມັນບໍ່ລອດໃດ ມັນງົມປວກແມ່ນຢູ່ດອກ ມັນເບິ່ງກຳລັງເຮົາເອງຫັ້ນແຫຼະເນາະ. ແມ່ນໆ ໄດ້ ເອົາ ຄັນພົ້ນທຸກມັນກໍບໍ່ພາກັນຕາຍແລ້ວ. ອັນນັ້ນມັນລັກສາ ຍ້ອນບໍ່ມີເງິນນີ້ແຫຼະ ໃຜກໍເວົ້າງ່າຍໆຊະ ຍ້ອນບໍ່ມີເງິນນີ້ແຫຼະ. ມັນເອົາສູ້ ສູ້ເຕັມທີ່ເລີຍ. ນີ້ແຫຼະ ມີແຕ່ວ່າເຮົາເບິ່ງ ສົມມຸດວ່າເຮົາເບິ່ງອາການແບບຫຼານເຮົາມັນອັນໄຄແນ່ຂຶ້ນ ຫຼືວ່າມັນດີຂຶ້ນ ເຮົາກໍຍ້າຍໃຫ້ເພິ່ນເຮັດໃບຍ້າຍໃຫ້ ເພິ່ນກໍບໍ່ໄດ້ວ່າແນວໃດເດ້ ເພິ່ນກໍແນະນຳ ເພິ່ນກໍບອກເຮົາຢູ່ເມື່ອວານ. ເພິ່ນລະອຽດເນາະ. ແມ່ນໆ ຖ້າເຮົາບໍ່ ມື້ນີ້ຖືວ່າມັນ ເຮົານອນເບິ່ງອາການ ຕັ້ງຫຼັກກ່ອນວ່າຈັ່ງຊັ້ນ ໃຫ້ເພິ່ນເອົາເບິ່ງກ່ອນ. ໂດຍ. ຟັງເບິ່ງໄປນຳກັນນີ້ແຫຼະ ໂດຍເພິ່ນ ເຮົາຈະໄປພົວພັນຖາມຄຳແນະນຳຈາກເພິ່ນ ບັດເພິ່ນມາກ່ອນ. ໂດຍ. ຜູ້ແພດນະ ທ່ານໝໍຜູ້ເພິ່ນນັ້ນນະ ມັນຕ້ອງໄດ້ຖາມເພິ່ນລະອຽດ ຖາມຕົງໆແລ້ວເນາະ ແນວໃດມັນຊິລອດເນາະ. ໂອ້ ເພິ່ນບໍ່ນັ້ນດອກ ເພິ່ນບໍ່ອ້ອມຄ້ອມດອກ ມັນອັນ ເພິ່ນເວົ້າຄັກຢູ່ເມື່ອວານນີ້. ເພາະຮ່າງກາຍຂອງໝໍ ຢ້ານໝໍ ເວລາໝໍອັນນັ້ນບາດດຽວ ໝໍກໍທັນໃຈແບບໄວໂລດນະ. ເອີ ບາດມັນຄຶດ ເວົ້າງ່າຍໆ ແບບຄືຕອນຂີ່ລົດ ແມ່ນ ຕອນຂີ່ລົດມື້ວານນີ້ເນາະ. ແມ່ນ ຖ້າບໍ່ມີເຄື່ອງຊ່ວຍຫາຍໃຈ ແມ່ນຄືຊິໄປນີ້ນະ. ເພາະວ່າຕອນຂີ່ລົດ ຕອນໃກ້ຊິຮອດໂຮງໝໍມື້ວານນີ້ກະ ລາວຫາຍໃຈແຮງເດ້ພີ່ນ້ອງ ແບບນັ້ນນະ ຫາຍໃຈໂລຍລິນເນາະ. ແມ່ນ ຜູ້ບໍ່ເຄີຍເຫັນນີ້ ໂອ້ຍ ຈົນສັ່ນພຸ້ນນະ ຄືເຮົານີ້ ມື້ວານນີ້ຈົນສັ່ນ ແບບວ່າມັນເດັກນ້ອຍແດ່ ບາດນີ້ເຮົາບອກໃຫ້ອົດເອົາ ອົດເອົາ ກະເຮັດແນວໃດ ຄົນມັນເປັນເນາະ. ມັນນ້ອຍເນາະ. ແມ່ນ. ອັນເດັກນ້ອຍນີ້ ມັນໜຶ່ງກໍຄືຮ່າງກາຍມັນນະ ເດັກນ້ອຍແບບນີ້ນະ. ໂດຍ. ຂີ່ລົດນີ້ຕ້ອງໄດ້ຂີ່ທາງນອກຢ່າງດຽວ ມັນ ເຮົາໄປພຸ້ນບັດ ມັນຂີ່ບໍ່ໄດ້ເດ້ ຢູ່ທາງນອກເພິ່ນບໍ່ຢາກໃຫ້ຂີ່ເດ້ ຢູ່ກະບະ. ອັນນັ້ນແຫຼະ ຕ້ອງວ່ານຳ ແບບວ່າມັນ ສະຖານະການມັນຫັ້ນນະ ແບບຕ້ອງອາກາດຖ່າຍເທ ແລ້ວກະຄວາມເຢັນກໍບໍ່ຢາກໃຫ້ເຢັນຫັ້ນນະ. ໂດຍ. ມັນລະອັນນັ້ນ ຂີ່ລົດ ມັນຢາກອັນນັ້ນໂລດ. ແຕ່ລະເທື່ອກະຕິ. ມັນເປັນ ມັນຢາກເມົາແດ່ໝໍນີ້ນະ ມັນຢາກເມົາລົດແດ່ ແຕ່ໃດມາລະ. ລູກຕ່າງວຽງນີ້ມັນຢາກເມົາລົດ. ເວົ້າງ່າຍໆ ແບບວ່າ ນ້ອງໆນະ ລູກແຕ່ລະຄົນນັ້ນແບບ ຄືມີແຕ່ຜູ້ແບບ ຜູ້ຢາກເດືອງໆ ເດືອງໆນະ ລູກລາວກະ. ຢ້ານກະແສເລືອດນີ້ ຢ້ານມັນເປັນພັນທຸກຳເຂົາແດ່ ເຂົາຄ່ອຍວ່ານະ. ແມ່ນ. ໝູ່ບໍ່ໄດ້ປານໃດໃດ ຄົນໃນບ້ານ ຄືລູກເຕົ້າຂ້ອຍກະ ມັນອາຍຸ ແຕ່ວ່າມັນດົນໆ ເພິ່ນ ຫາເພິ່ນບໍ່ໄດ້ເຕີມເລືອດບໍ່ໝໍນີ້ນະ? ຮະ? ໝໍນີ້ເພິ່ນບໍ່ໄດ້ເຕີມເລືອດບໍ່? ບໍ່. ບາດໝໍນ້ອງນັ້ນໄດ້ເຕີມເນາະ? ເຕີມ ເຕີມໝໍນັ້ນນະ ເຕີມເລືອດ ຂາດເລືອດແດ່. ບໍ່ ອັນນີ້ຄຳເຕີມເລືອດ ເພິ່ນກະຊິບອກວ່າເຕີມເລືອດໂລດໄດ໋ເນາະ. ເພິ່ນບໍ່ໄດ້ວ່າແນວໃດເນາະ? ເພິ່ນບໍ່ໄດ້ວ່າແນວໃດ ມີແຕ່ວ່າເພິ່ນໃຫ້ຢາຂ້າເຊື້ອທາງນ້ຳເກືອ ພໍຢາກເທື່ອລະໜ້ອຍ ເພິ່ນມີຄອມພິວເຕີເພິ່ນຕັ້ງໄວ້ໄດ໋. ມີແຕ່ວ່າຕັ້ງສະຕິໃຜມັນບາດນີ້ ເປັນບົດຮຽນວ່າຊັ້ນຊະ ໂດຍ ເປັນບົດຮຽນທັງເບິດ ທັງທີມງານ ທັງຄອບຄົວໃຜມັນ. ບົດຮຽນແນວໃດນະ? ເວລາເປັນມາ ເຮົາຕ້ອງຕັ້ງສະຕິກັບມັນຕະຫຼອດ ເພາະວ່າເຮົາບໍ່ຮູ້ຍາມມັນຊິເປັນ. ມັນຢູ່ໃນເນາະ. ເພາະວ່າມື້ຊືນນັ້ນເນາະ ມື້ຊືນນັ້ນນະ ມັນກິນໝູກະທະກັບນ້ອງກັບນຸ່ງ ມັນແລ່ນຢູ່ເວົ້າຫຍອກກັນຢູ່ເດ້. ເພາະວ່າເພິ່ນກໍເວົ້າຢູ່ເດ້ມື້ວານນີ້ ອັນວ່າເຮົາເອົາໄປຊ້າໂພດ ໝໍນະ ເຮົາບັດບໍ່ຮູ້ ບາດນີ້ມັນບັດແລ່ນຫຼິ້ນຄືໂຕເວົ້າຫັ້ນແຫຼະ ເດັກນ້ອຍບ້ານນອກບ້ານນາເຮົາເດ້ຊະ. ບາດມັນ ບ້ານນອກນະ ດຽວນີ້ນະ ຖ້າຂ້ອຍເບິ່ງແລ້ວບໍ່ແມ່ນມີແຕ່ຄອບຄົວຂ້ອຍໄດ໋ທີ່ອັນເປັນໄອນີ້ ຊ່ອງຂີ້ຫຼາຍບໍ່? ບາງຄົນກໍເປັນ 2-3 ເດືອນແລ້ວເປັນໄອນະ ເຮື້ອລັງ ໄປມາຢູ່ນອນຢູ່ໂຮງໝໍຫວຽດ ເຖື່ອວ່າເມືອ ເຂົາດຽວເປັນ ເຂົາດຽວເປັນ. ແບບວ່າມັນບໍ່ຂາດເນາະ. ມັນແບບວ່າເມືອລະລູກກັບລູກມັນຕ້ອງໄດ້ຢູ່ນຳກັນແມ່ນບໍ່? ຈັບແຍກກັນບໍ່ໄດ້ ລູກກັບລູກນະ. ຄືລູກຂ້ອຍນະ ຂ້ອຍຈັບແຍກໄປເຖິງເຕີບ ກໍຄືໄຄແດ່ ກິນເຂົ້າເສັງກໍ ດຽວນີ້ນະ. ຄັນຂ້ອຍໃນເມືອຂ້ອຍກໍຊິຄາດວ່າຊິໄດ້ພາມາກວດດູ. ແມ່ນໆ ຕ້ອງກວດເບິ່ງເບິດໄດ໋ ເພາະວ່າບັກຫຳທູກໍມັນບໍ່ໄດ້ອັນນັ້ນ ແມ່ນ ມັນເກືອກັນໂພດ. ເວົ້າ ຢູ່ໂຮງໝໍຫວຽດນີ້ກໍເກັ່ງຢູ່ ຖ້າໄປເບິ່ງເຂົາກວດແລ້ວເຂົາບອກໂລດເດ້. ກະວ່າບໍ່ນັ້ນເຂົາກໍນັ້ນໂລດເນາະ. ເຂົາບອກໂລດ ແບບເອກະຊົນເນາະ ເອກະຊົນນີ້ເຂົາບໍ່ຄ່ອຍອັນນັ້ນເລີຍ ເຂົາມັກຕົງເລີຍເນາະ. ແມ່ນໆ FC ດຽວນີ້ກໍເພິ່ນກໍຄືເວົ້າຫັ້ນແຫຼະ ເພິ່ນ ຕິດຕາມເນາະ ຕິດຕາມໃຫ້ກຳລັງໃຈຫຼາຍ ເວົ້າງ່າຍໆຊະ. ຊ່ຳນັ້ນກໍດີໃຈແລ້ວນະ. ເຮົາກໍຍັງດີໃຈແຫຼະ ຍັງມີຜູ້ຮັກຜູ້ແພງເຮົາ. ຍັງຫຼາຍຄົນຮັກຄົນແພງຍັງຫຼາຍ ແບບວ່າແພງຫຼານນ້ອຍ ບາງທີບໍ່ແມ່ນລູກແມ່ນຫຼານເພິ່ນ. ຖືວ່າຟັງເບິ່ງໂຕ ຟັງເບິ່ງ ມີແຕ່ວ່າອັບເດດອາການເລື້ອຍໆ. ໂດຍ. ໂອເຄ ໂອເຄເພື່ອນ. ໂອເຄ ໂອເຄ ຊະ ດຽວຕູ້ຊິດໂທມາພໍດີລະ. ໂອເຄ ໂອເຄ ໂອເຄ. ພີ່ນ້ອງເອີຍເນາະ ກໍຄືອັນໂທຖາມຂ່າວເນາະ ກະທາງຫຼານນ້ອຍນະ ກະຊິອັນປາກເວົ້າເນາະ ພີ່ນ້ອງເນາະ ປາກເວົ້າໄດ້ ຫຼືວ່າ ກະວ່າດີກະຍັງຟັງເບິ່ງແຫຼະພີ່ນ້ອງ ເຮົາກະຊິດ່ວນສະຫຼຸບໄປບໍ່ໄດ້ ເພາະວ່າຢູ່ນຳແພດນຳໝໍເນາະ ພຽງເນາະ ຢູ່ນຳແພດນຳໝໍ ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງ ລູກໆຫຼານໆຂອງຊຸມເພິ່ນແຕ່ລະຄົນກະຄືເຮົາເຫັນຫັ້ນແຫຼະ ແບບຢ້ານຕິດເຊື້ອນະພີ່ນ້ອງ ຢ້ານມັນຕິດເຊື້ອ ແລ້ວກະແບບວ່າເຂົາອັນນັ້ນ ເພາະວ່າຕອນນີ້ກະບ່າວວຽງກະໄດ້ເຮັດຄລິບຢູ່ພີ່ນ້ອງເອີຍເນາະ. ຫຍັງລູກ? ຊິມາບາຍດີປ້າລຸງກ່ອນ. ຈຶບ ບາຍດີແມ່. ຄືນຸ່ງຊຸດງາມແທ້ມື້ນີ້. ຮະ? ຄືນຸ່ງຊຸດງາມແທ້. ກິນຫຍັງຫັ້ນນະແຕ່ເຊົ້າແທ້? ກິນຂະໜົມ. ກິນຂະໜົມ. ກິນຂະໜົມບໍ່? ສະບາຍດີປ້າລຸງເດີ. ສະບາຍດີປ້າລຸງເດີ. ບິວຕີ້ແຂ້ວຫ້ຽນໄດ໋. ແຂ້ວຫ້ຽນໄດ໋. ກິນນົມຫຼາຍຈັກກິນແຂ້ວຫ້ຽນນີ້ຮະ? ຮະ? ໄປປະເທດໄທ. ໄປປະເທດໄທ? ໃຜໄປປະເທດໄທນະ? ພໍ່ວຽງ. ໂຕເຫັນບໍ່? ໂຕເຫັນພໍ່ໄປປະເທດໄທບໍ່? ໂດຍ ແລ້ວໃຜຊິ ໂດຍ. ພໍ່ລັກໄປປະເທດໄທຕິ? ລັກໄປປະເທດໄທບໍ່ບອກລູກຕິ? ເຫັນມາບາຍດີປ້າລຸງຢູ່ຫຍັງ? ໄປ ນັ່ງນຳກັນນີ້ ນັ່ງນຳກັນ ນຳກັນ ສະບາຍດີປ້າລຸງ ສະບາຍດີປ້າລຸງ. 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 ໃຜງາມກວ່າກັນນີ້ສອງຄົນນະ? ຮະ? ໃຜງາມກວ່າກັນ? ອີ ວ່າແລ້ວນີ້ ເອື້ອຍບໍ່ຈັກ ເອື້ອຍມີບໍ່ຈັກ ຮະ? ເອື້ອຍມີບໍ່ຈັກງາມກວ່າ. ບໍ່ແພ້ຄົນແຂ້ວຫ້ຽນດອກເນາະ ຄົນແຂ້ວຫ້ຽນນະງາມກວ່າໝູ່ບໍ່? ພີ່ນ້ອງເອີຍເນາະ ພໍ່ພາເພິ່ນໄປຫາໝໍດຸ ພໍ່ພາເພິ່ນໄປຫາໝໍ ເພິ່ນບໍ່ສຳບາຍ ແລ້ວພໍ່ຍັງຊິໄດ້ໄປຢ້ຽມນ້ອງຢູ່ ໄປຈອບນ້ອງຢູ່ ເພາະວ່າຍັງບໍ່ນັ້ນຫັ້ນນະພີ່ນ້ອງເນາະ ຍັງອາການຍັງໜ້າເປັນຫ່ວງຢູ່ພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ຢູ່ນຳເພິ່ນ ແລ້ວກະເຮົາຕ້ອງໂທຖາມອາການພີ່ນ້ອງເນາະ ຄຳວ່ານັ້ນກະແມ່ນທ່ຽວໄປທ່ຽວມາ ຖ້າວ່າມີງົບປະມານນູ້ນນັ້ນນີ້ກະມີຜູ້ໃຫຍ່ໃຈດີຊ່ວຍເພິ່ນ ກະເຮົາກະຊິໄດ້ໄປຫາ ຫຼືວ່າໄປເປັນສະພານບຸນໃຫ້ຢູ່ ແຕ່ວ່າຄືເຮົາຮູ້ກັນຫັ້ນແຫຼະພີ່ນ້ອງ ທີມງານເຮົາກະຊ່ອງທາງບໍ່ໃຫຍ່ ແລ້ວກະຍອດວິວກໍບໍ່ສູງພີ່ນ້ອງເນາະ ຜູ້ເພິ່ນມີເງິນມີຄຳຫຼາຍ ບາງເທື່ອກໍເພິ່ນບໍ່ເຫັນຫັ້ນນະພີ່ນ້ອງ ໃນຄລິບໃນຫຍັງ ໃນຄວາມເດືອດຮ້ອນ ຄືທາງທີມງານຕອນນີ້ກໍແບບຕ້ອງການຄວາມຊ່ວຍເຫຼືອແຮງຫັ້ນແຫຼະພີ່ນ້ອງເນາະ ຈາກແມ່ໆ FC ຈາກຜູ້ໃຫຍ່ໃຈດີພີ່ນ້ອງເນາະ ຫວັງວ່າປາຕິຫານກັບນ້ອງເພິ່ນນີ້ຊິມີຈິງເດີພີ່ນ້ອງເນາະ ກໍໜ້າສົງສານຊ່າງວຽງ ເພິ່ງເສຍລູກຄົນນ້ອຍໄປ ແລ້ວຊິມາຄົນທີສອງຫັ້ນນະພີ່ນ້ອງ ເຮົາກໍເລີຍເປັນຫ່ວງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ຈັ່ງໃດກໍຕິດຕາມ ແລະ ເບິ່ງຊົມໄປນຳກັນພີ່ນ້ອງເອີຍເນາະ ພໍດີໂທຖາມຂ່າວເວົ້າອີ່ຫຼີຫັ້ນແຫຼະພີ່ນ້ອງເອີຍ ກໍຢາກຮູ້ເລື່ອງລາວຫັ້ນແຫຼະ ຢາກຮູ້ແບບວ່າເປັນແນວໃດ ໄຄແດ່ລະບໍ່ ຫຼັງຈາກເຮົານອນຄືນໜຶ່ງໄປ ແຕ່ວ່າພໍດີວ່າເພິ່ນຍັງບໍ່ໄດ້ສະຫຼຸບດອກໃນຄ່າໃຊ້ຈ່າຍ ຄືເພິ່ນເອີ້ນບອກມື້ວານນີ້ ຄືເພິ່ນເອີ້ນທາງເຮົາເຂົ້າໄປມື້ວານນີ້ ກໍກັບພໍ່ແມ່ຫັ້ນແຫຼະພີ່ນ້ອງ ເພິ່ນກໍເວົ້າ ມີຫຍັງເພິ່ນກໍເວົ້າເບິດພີ່ນ້ອງເອີຍເນາະ ເພິ່ນບໍ່ໄດ້ກັກດອກແນວນັ້ນແນວນີ້ນະ ໄປ ອອກໄປ ເບິ່ງພໍ່ຊິເວົ້າໄປ ສະບາຍດີປ້າລຸງ ອອກໄປແລ້ວພີ່ນ້ອງ ຄືວ່າທາງໂຮງໝໍເພິ່ນກໍບໍ່ໄດ້ວ່າແນວໃດດອກພີ່ນ້ອງເອີຍເນາະ ມີແຕ່ວ່າມີຫຍັງເພິ່ນກໍບອກ ແລ້ວກໍຜົນການໃຊ້ຈ່າຍເນາະ ເພິ່ນເນາະ ນອນເພິ່ນວ່າຖ້າຢູ່ຫ້ອງ ICU ນີ້ ຄືນໜຶ່ງນີ້ 3-4 ໝື່ນ ລົດເປັນຄັນພີ່ນ້ອງເອີຍເນາະ ລົດຈັກຄັນໜຶ່ງໂລດແຫຼະ ຖ້າວ່າຢູ່ຫ້ອງ ICU ນີ້ ທີ່ນີ້ແຫຼະ ຖ້າວ່າກຳລັງບໍ່ໄຫວເນາະ ກຳລັງບໍ່ໄຫວ ເພິ່ນກໍຊິເດີນເລື່ອງ ເດີນເລື່ອງອອກພີ່ນ້ອງເອີຍເນາະ ເພິ່ນກໍຊິເດີນເລື່ອງໃຫ້ເຮົາໄປຢູ່ໂຮງບານລັດ ກໍແຕ່ວ່າເຮົາກໍຍັງບໍ່ຮູ້ເນາະ ໂຕນັ້ນວ່າມັນຊິເບິດຄ່າໃຊ້ຈ່າຍເທົ່າໃດເນາະ ແຕ່ວ່າທາງຊ່າງວຽງລາວກໍຊິສູ້ເຕັມທີ່ແຫຼະ ມີເງິນມີຄຳມີຫຍັງກໍຊິຂາຍຄໍຂອດໃສ່ແຫຼະລູກລາວນະພີ່ນ້ອງເອີຍເນາະ ຄົນເປັນພໍ່ເປັນແມ່ມັນຕ້ອງຄິດໃສ່ລູກກ່ອນຢູ່ແລ້ວພີ່ນ້ອງເອີຍເນາະ ທຳບິດທຳບໍ່ນະພີ່ນ້ອງເອີຍເນາະ ຈັ່ງໃດກໍເບິ່ງຊົມໄປນຳກັນພີ່ນ້ອງເອີຍເນາະ ດຽວເຮົາຊິຄຸຍກັນກັບທີມງານກ່ອນພີ່ນ້ອງເອີຍເນາະ ເພາະວ່າຕອນນີ້ນະບໍ່ໄດ້ມີງົບອີ່ຫຍັງ ໄປກໍໄປເບິ່ງ ດູແຕ່ຫູດູແຕ່ຕາຊື່ພີ່ນ້ອງເນາະ ໄປໃຫ້ກຳລັງໃຈກັນ ໝູ່ຄູ່ເນາະ ພີ່ນ້ອງເນາະ ຮັກແພງກັນ ເຮົາຮູ້ຈັກກັບເພິ່ນມາກະຕັ້ງແຕ່ບ່າວວຽງເຮັດ YouTube ປີທີ 2 ເນາະ ພຽງເນາະ ປີທີ 2 ແລ້ວກະໄດ້ເຂົ້າໄປທີມງານ ແລ້ວກະຮັກແພງກັນສ່ຳເອື້ອຍສ່ຳນ້ອງເນາະ ພຽງເນາະ ໝູ່ຄູ່ຫັ້ນແຫຼະພີ່ນ້ອງ ຮັກແພງກັນ ມີຫຍັງກະຊ່ວຍເຫຼືອກັນ ກິນເຂົ້າກິນນ້ຳ ເວົ້າງ່າຍໆຊະເນາະ. ດຽວເຮົາຊິຈົບຄລິບກ່ອນພີ່ນ້ອງ ຜິດພາດຕ້ອງກາບຂໍໂທດຂໍອະໄພ ແລ້ວກະເປັນກຳລັງໃຈໃຫ້ທາງຊ່າງວຽງ ແລະ ກັບນ້ອງວິວເນາະ ພີ່ນ້ອງ ລູກເພິ່ນນະເນາະ ເບົາດີ ແລ້ວກະທາງເມຍເພິ່ນກະ ເຮົາບໍ່ຈັກຊື່ເນາະ ທາງເມຍເພິ່ນນີ້ບໍ່ຈັກຊື່ ແລ້ວກະມີແຕ່ວ່າເປັນກຳລັງໃຈໃຫ້. ມື້ເຊົ້ານີ້ທາງບ່າວວັດເພິ່ນກະ ຢາກໄປຢ້ຽມຫຼານເນາະ ເພິ່ນກໍໂທມາຫາບ່າວວຽງຢູ່ ເພິ່ນວ່າເນາະ ຢາກໄປແຫຼະ ພໍຊິມີເວລາບໍ່ເນາະ ດຽວເຮົາຊິຄຸຍກັບທາງຕູ້ສິດອີກເທື່ອໜຶ່ງເນາະ ພີ່ນ້ອງເນາະ ເພາະວ່າທາງຕູ້ສິດນີ້ກັບເຮົານີ້ກໍໄປນຳກັນຄູ່ມື້ນະພີ່ນ້ອງ ໝູ່ຄູ່ກັນ ທາງເພິ່ນບັດຫາກໍຮູ້ຈັກກັນບັດນີ້ພີ່ນ້ອງເອີຍເນາະ ເພິ່ນໄດ້ບໍ່ກ້າເນາະ ເພິ່ນເກງໃຈຫັ້ນແຫຼະພີ່ນ້ອງເອີຍເນາະ. ດຽວເຮົາຊິຄຸຍກັນອີກເທື່ອໜຶ່ງ ຖ້າໄດ້ໄປແລ້ວຊິອັບເດດໃຫ້ FC ເບິ່ງເທື່ອໜຶ່ງເດີພີ່ນ້ອງເດີ. ຄລິບນີ້ກະປະມານນີ້ແຫຼະພີ່ນ້ອງເອີຍ ຜິດພາດກໍຕ້ອງກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ສະບາຍດີເດີເບິດທຸກຄົນເນາະ.